ບ້ານປຸ່ງຈອມແສງ ເມືອງເມິງ ແຂວງບໍ່ແກ້ວ ຈັດງານບຸນບັ້ງໄຟ ເນື່ອງໃນໂອກາດສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569. ອົງການປົກຄອງບ້ານ, ການຈັດຕັ້ງບ້ານ ພ້ອມດ້ວຍປະຊາຊົນບັນດາເຜົ່າ ໄດ້ພ້ອມກັນຈັດງານບຸນປະເພນີຈຸດບັ້ງໄຟຂຶ້ນ ທີ່ບ້ານປຸ່ງຈອມແສງ ເມືອງເມິງ, ມີບັນດາການນຳເມືອງ, ແຂກຖືກເຊີນມາຈາກບ້ານຕ່າງໆ, ຕ່າງບ້ານຕ່າງເມືອງ, ອົງການປົກຄອງບ້ານ, ເຖົ້າແກ່ແນວໂຮມ, ຈັດຕັ້ງບ້ານ, ນັກທຸລະກິດ, ພໍ່ຄ້າຊາວຂາຍ, ປະຊາຊົນບັນດາເຜົ່າເຂົ້າຮ່ວມຢ່າງຄຶກຄື້ນມ່ວນຊື່ນ ເພື່ອເປັນການສືບຕໍ່ອະນຸລັກຮັກສາຮີດຄອງປະເພນີວັດທະນະທຳການນຸ່ງຖືພາສາປາກເວົ້າ, ມູນເຊື້ອຄວາມດຸໝັ່ນຂະຫຍັນພຽນ, ການສະແດງອອກດ້ານບົດຂັບບົດລຳຂອງເຜົ່າ, ກໍຄືການຈູດບັ້ງໄຟເນື່ອງໃນໂອກາດສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຕິດພັນກັບການເປີດການທ່ອງທ່ຽວ, ເປັນການຟື້ນຟູວັດທະນະທຳອັນດີງາມຂອງຊົນເຜົ່າລື, ກໍຄືຊົນຊາດລາວເຮົາ, ໃຫ້ຄົນຮຸ່ນໃໝ່ໄດ້ຮຽນຮູ້ເຊື່ອມຊຶມ ແລະ ຮັກສາໄວ້ໃຫ້ໝັ້ນຄົງ. ປະເພນີການຈູດບັ້ງໄຟຕາມຄວາມເຊື່ອແລ້ວ ເພື່ອເປັນການຈູດສັກກາລະບູຊາຟ້າແທ່ນ, ເປັນການຂໍຟ້າຂໍຝົນໃຫ້ຕົກຖືກຕ້ອງຕາມລະດູການ, ເພື່ອໃຫ້ປະຊາຊົນໄດ້ທຳການຜະລິດຕາມລະດູການ. ພິເສດປີນີ້ຍັງມີການແຂ່ງຂັນບັ້ງໄຟຈູດຂຶ້ນງາມຂຶ້ນສູງ ທ່າມກາງກອງເຊຍຂອງແຕ່ລະໜ່ວຍພາຍໃນບ້ານ, ກໍຄືແຕ່ລະບ້ານ ທີ່ມີທັງສຽງໂຫ່ສຽງຮ້ອງ ພ້ອມກັນເຊິ້ງບັ້ງໄຟ ໄດ້ເຮັດບັນຍາກາດພາຍໃນງານເຕັມໄປດ້ວຍເນື້ອໃນທີ່ອັນມີຄວາມໝາຍຄວາມສຳຄັນ ແລະ ບັນຍາກາດເບີກບານມ່ວນຊື່ນ. ໃນພິທີຍັງໄດ້ມອບຮັບໃບຍ້ອງຍໍ, ໃບຂອບໃຈໃຫ້ແກ່ບໍລິສັດ, ນັກທຸລະກິດທີ່ມີຄຸນງາມຄວາມດີ, ປະກອບສ່ວນວັດຖຸປັດໄຈໃຫ້ແກ່ບ້ານໃນການຈັດງານຄັ້ງນີ້. ຍັງໄດ້ມອບລາງວັນປະເພດຕ່າງໆ ຕັ້ງແຕ່ອັນດັບ 1 ຫາອັນດັບທີ 4 ຕື່ມອີກ.